ພາລະກິດການເຮັດສວນໝາກຫຸ່ງ ຫຼັງຈາກລາອອກຈາກວຽກປະຈຳ ເພື່ອກັບມາເຮັດສວນເປັນຂອງຕົວເອງ. ຕົ້ນໝາກຫຸ່ງ. ບອກໄດ້ເລີຍວ່າພາລະກິດນີ້ທ້າທາຍ ແລະ ໃຊ້ຄວາມພະຍາຍາມຫຼາຍ. ພາລະກິດນີ້ຈະລອດຫຼືລ່ວງ ກໍມາຕິດຕາມກັນເລີຍວ່າຈະເປັນແນວໃດກັນຕໍ່ໄປ. ຮາຍ ສະບາຍດີຊາວໂລກເນາະ. ມື້ນີ້ມາພົບກັບບ່າວຫີນຢູ່ທີ່ໄຮ່ຢູ່ສວນອີກແລ້ວເນາະ. ຄືມື້ນີ້ບ່າວຫີນກະມາປູກຕົ້ນໝາກຫຸ່ງເນາະ ແລະ ຕົ້ນມະລະກໍຫັ້ນ ວ່າມັນສູງແລ້ວເນາະ ແຕ່ວ່າຍັງບໍ່ທັນຖືກໃຈເທື່ອເນາະ. ແຕ່ວ່າຫຼາຍຄົນມັນທ້ວງເນາະວ່າເອົາໄປປູກໄດ້ແລ້ວ ເອົາໄປປູກໄດ້ແລ້ວຊີ້ນະເນາະ. ກະວັນນີ້ກະຈະເອົາລອງໄປປູກເບິ່ງເນາະ ເພາະວ່າເອົາໄວ້ດົນຫຼາຍບໍ່ໄດ້ເນາະ ຢ້ານ ຖ້າວ່າມັນປະໄວ້ດົນ ຢ້ານຄົນລັກແດ່ເນາະ. ເອົາໄວ້ຢູ່ແຄມທາງຊື່ໆເນາະ ກະບໍ່ເປັນຫຍັງເນາະ ກະຕາມຄຳຮຽກຮ້ອງຂອງຫຼາຍຄົນເນາະ ບອກໃຫ້ເອົາມາປູກຊະຊີ້ນະເນາະ. ມື້ນີ້ບ່າວຫີນກະເອົາມາປູກແລ້ວເນາະ ເອົາມາ 30 ຕົ້ນເນາະມື້ນີ້ເນາະ ແຕ່ວ່າຍັງອີກປະມານ 70-80 ຕົ້ນ ຢູ່ບ້ານຢູ່ເຮືອນເນາະ. ມື້ນີ້ເອົາມາ 70 ກ່ອນ ເພາະວ່າບ່າວຫີນກ້າໄວ້ ໃສ່ເບົາໄວ້ເນາະ ປະມານ 100 ປາຍ 100 ກວ່າ ບໍ່ແມ່ນ 100 ປາຍດອກ ປະມານ 110-120 ນີ້. ເປັນຈັ່ງໃດກະລໍຕິດຕາມເບິ່ງເນາະວ່າບ່າວຫີນຈະປູກ ຈະອອກຜົນຫຼືບໍ່ເນາະ. ກະຈະເປັນຊີຣີອີກບົດໜຶ່ງເນາະ ເລື່ອງໜຶ່ງວ່າບ່າວຫີນອອກຈາກວຽກເນາະ ອອກຈາກວຽກປະຈຳເພື່ອມາເຮັດວຽກການກະເສດຂອງຕົວເອງເນາະ ວ່າມັນຈະໄດ້ຜົນຫຼືບໍ່ເນາະ ກະຕິດຕາມເບິ່ງ. ກະໃສ່ກະຕ່າມາແບບນີ້ເນາະ ເພາະວ່າບໍ່ມີຫຍັງໃຊ້ເນາະ ກະໃສ່ກະຕ່ານີ້ກະບັນທຸກໄວ້ທາງຫຼັງເນາະ. ກະຮອດສວນແລ້ວເນາະ ດຽວຈະຫາບຂຶ້ນໄປເທິງບ່ອນສວນລິນຈີຫັ້ນແຫຼະເນາະ ກະຈະເອົາໄປແລ້ວບັດນີ້. ຕອນນີ້ກະຂຶ້ນມາຮອດສວນແລ້ວເນາະ. ໂອ້ ເມື່ອຍເຕີບ ຫາບອັນກະຕ່ານີ້ຂຶ້ນເນາະ ຂຶ້ນພູເດ້ນີ້ ເມື່ອຍ. ກັບບັນຍາກາດແບບນີ້ ຝົນກະເຊົາເນາະ ເມື່ອເຊົ້ານີ້ ງາມບັນຍາກາດເນາະ. ກັບເບ້ຍໝາກຫຸ່ງ ເບ້ຍໝາກຫຸ່ງໄດ້ 30 ຕົ້ນເນາະ ຈະເອົາໄວ້ປູກໄວ້ປະມານນີ້ແຫຼະ ກະຈະປູກຊ້ອນໄວ້ເນາະ ຊຳໄວ້ແບບອັນໃດກໍ ວ່າງເນາະ ວ່າງທີ່ມັນຮ້າງຫຼາຍຫັ້ນນະ ຈະປູກໄວ້ ເພາະວ່າໝາກຫຸ່ງນີ້ມັນບໍ່ກິນພື້ນທີ່ຫຼາຍຄືຕົ້ນໝາກເງາະ ລິນຈີ ອີ່ຫຍັງເນາະ. ຕົ້ນໝາກຫຸ່ງນີ້ມັນຈະຂຶ້ນຊື່ຄືກັນກັບອັນຕົ້ນອີ່ຫຍັງ ຕົ້ນໝາກພ້າວເນາະ ມັນຈະບໍ່ເປືອງພື້ນທີ່ຄືກັບຕົ້ນແນວອື່ນເນາະ. ດຽວພັກຜ່ອນໜ້ອຍໜຶ່ງກ່ອນ ແລ້ວຈະຂຸດຂຸມປູກເນາະ ເພາະວ່າເມື່ອກີ້ຫາບຂຶ້ນພູກະເມື່ອຍເຕີບແຫຼະ ທາງມື່ນເດ້ເນາະ ທາງມື່ນເດ້ ເກີບກະເກືອບລົ້ມຫຼາຍເທື່ອລະ. ສຽມກໍບໍ່ໄດ້ເອົາມາ ເອົາພ້ານີ້ຂຸດເອົາເນາະ. ຕົ້ນສູງເດ້. ເຫັດດັງໝູນີ້ ເຫັນບໍ່? ຄົນໄທກໍເອີ້ນວ່າເຫັດຈະມູກໝູນະ ເຫັນບໍ່? ນີ້ເປັນກິ່ນເດ້ ແຕ່ບໍ່ກ້າກິນດອກ. ເດ້ ມັນມີນ້ຳຫຼາຍນະ. ເປັນເຫັດດັງໝູ ຫຼືວ່າເຫັດຈະມູກໝູ. ກ້ວຍລົ້ມສຸກແລ້ວ ຕະໜູຕະນົກກິນໝົດ ເຫັນບໍ່? ສັງເກດເບິ່ງເນາະ ຕະໜູຕະນົກກິນໝົດເລີຍ. ກິນບາດນີ້ ຊິກິນລອງເບິ່ງເນາະ ວ່າມັນຈະແຊບຫຼືບໍ່ເນາະ. ຂ້ອຍເຫັນຕະນົກຕະໜູກິນຫຼາຍແທ້ເນາະ. ຫວານ ຫວານຈຽບ ກ້ວຍນ້ຳເນາະ ກ້ວຍນ້ຳວ້ານະ. ຕອນສຸດທ້າຍຂອງມື້ນີ້. ຕອນນີ້ກະປູກຮຽບຮ້ອຍແລ້ວເນາະ 30 ຕົ້ນເນາະ ກະລົງມາພັກຜ່ອນເນາະ ແລ້ວກະຕັດໝາກກ້ວຍໄດ້ເຄືອໜຶ່ງເນາະ ເພາະວ່າໝາກກ້ວຍໂຕນີ້ມັນລົ້ມແລ້ວເນາະ ມັນລົ້ມແລ້ວ ແຕ່ວ່າມັນກະຍັງຕຶງເລີຍເນາະ ມັນຍັງຕຶງດີແຫຼະເນາະ ໜ່ວຍໃຫຍ່ດີເດ້ ກະຕັດເອົາໄປ ເພື່ອໄປຂາຍເບິ່ງເນາະ ວ່າຈະໄດ້ຂາຍຫຼືບໍ່ເນາະ ກໍບໍ່ຮູ້ວ່າຈະມີຄົນຊື້ຫຼືບໍ່ ກໍຕັດລອງໄປເບິ່ງຫັ້ນແຫຼະເນາະ ບໍ່ມີຄົນຊື້ກໍເອົາໄວ້ສຸກກິນເນາະ ຖ້າວ່າມີຄົນຊື້ກໍຂາຍ ນີ້ແຫຼະ ການຫາເຊົ້າກິນຄ່ຳ ກໍບໍ່ມີຫຍັງທີ່ແນ່ນອນດອກເນາະ. ເຮົາເຮັດເປັນຊີວິດປະຈຳວັນຂອງເຮົາຊື່ໆເນາະ ເພື່ອບໍ່ໃຫ້ໄດ້ຢູ່ລ້າຊີ້ນະ ກໍຈະມີປະມານນີ້ເນາະ. ແລ້ວຕອນນີ້ບ່າວຫີນກໍຈະຫາແນວອື່ນເຮັດເສີມເນາະ ເພາະວ່າມື້ນີ້ບ່າວຫີນມາປູກໝາກຫຸ່ງຊື່ໆເນາະ ໃນເມື່ອມາຮອດສວນແລ້ວເນາະ ບ່າວຫີນກໍຈະຫາແນວອື່ນເຮັດພ້ອມ ເພື່ອບໍ່ເປັນການເສຍເວລາແດ່ຫັ້ນນະ. ບ່າວຫີນກໍມາປູກຕົ້ນໝາກຫຸ່ງເນາະ. ຫຼັງຈາກປູກໝາກຫຸ່ງແລ້ວແລ້ວເນາະ ບ່າວຫີນກໍໄດ້ເຮັດອີ່ຫຍັງຫຼາຍໆຢ່າງເນາະ ເຊັ່ນວ່າເກັບໝາກນາວ ແລ້ວກໍຕັດໝາກກ້ວຍອີ່ຫຍັງຕ່າງໆເນາະ. ກໍຈະຂໍລາຈົບພຽງເທົ່ານີ້ເນາະ ແລ້ວພົບກັນໃໝ່ໃນຄລິບຕໍ່ໄປເນາະ.